ຈະເລີນພອນທຸກໆທ່ານເນາະ. ມື້ນີ້ເຮົາກະພາທຸກໆທ່ານມາເບິ່ງ ມາຊົມສະຖານທີ່ສຳຄັນອີກແຫ່ງໜຶ່ງໃນເມືອງລາຊະຄຶກ. ເຊິ່ງສະຖານທີ່ເຮົາເຫັນຢູ່ໃນຂະນະນີ້ກໍຄືເປັນສະຖານທີ່ທີ່ເອີ້ນວ່າລັດທິວັນເນາະ ລັດທິວັນ ເຊິ່ງເປັນສະຖານທີ່ທີ່ສຳຄັນອີກແຫ່ງໜຶ່ງໃນພະພຸດທະສາສະໜາ. ເຊິ່ງສະຖານທີ່ນີ້ກໍຄືສະໄໝກ່ອນ ຄືເມື່ອ 2000 ກວ່າປີກ່ອນ ໃນສະໄໝພຸດທະການ ກໍເປັນສະຖານທີ່ອົງສົມເດັດພະສຳມາສຳພຸດທະເຈົ້າຊົງມາປະທັບຢູ່ນີ້. ສະໄໝແຕ່ກ່ອນເອີ້ນວ່າສວນຕານ ສວນຕານ ເຕັມໄປດ້ວຍຕົ້ນຕານຢູ່ນີ້. ເມື່ອພະເຈົ້າພິມພິສານຮູ້ຂ່າວວ່າພະສຳມາສຳພຸດທະເຈົ້າຊິເດີນທາງເຂົ້າມາສູ່ເມືອງລາຊະຄຶກ ກໍໄດ້ພາເຕົ້າໂຮມເອົາຍາດໂຍມ ຫຼືວ່າປະຊາຊົນທົ່ວເມືອງລາຊະຄຶກ 120,000 ຄົນ ເຂົ້າມາເຝົ້າອົງສົມເດັດພະສຳມາສຳພຸດທະເຈົ້າຢູ່ໃນສະຖານທີ່ແຫ່ງນີ້. ຫຼັງຈາກພະເຈົ້າພິມພິສານພ້ອມດ້ວຍຊາວເມືອງ 120,000 ຄົນມາແລ້ວ ກໍຕ່າງຄົນຕ່າງສົງໄສວ່າ ຜູ້ໃດຄືສາສະດາກັນແທ້? ຄືສະໄໝກ່ອນຊົນທັງຫຼາຍນັບຖືສາສະດາຄືຄູທັງຫົກ ແລະກະນັບຖືຊະດິນສາມພີ່ນ້ອງ ຄືອຸລຸເວລະກັດສະປະ ຂະຍະກັດສະປະ ແລະກະນາທີກັດສະປະ ນັບຖືເປັນຄູເປັນອາຈານ. ແຕ່ວ່າເມື່ອມາເຫັນແລ້ວ ເຫັນອາຈານທັງສາມຄົນນັ່ງໃກ້ພະພຸດທະເຈົ້າ ກໍເລີຍຄິດວ່າໃຜເປັນອາຈານ? ດັ່ງນັ້ນແລ້ວ ພະສຳມາສຳພຸດທະເຈົ້າເລີຍກ່າວກັບພະອຸລຸເວລະກັດສະປະວ່າ ທ່ານຈົ່ງຮູ້ການອັນຄວນເຖີດ. ຫຼັງຈາກນັ້ນແລ້ວ ອຸລຸເວລະກັດສະປະຮູ້ທັນທີວ່າພະສຳມາສຳພຸດທະເຈົ້າຕ້ອງການຢາກໃຫ້ສະແດງວ່າໃຜເປັນສາສະດາ. ກໍເລີຍພະອຸລຸເວລະກັດສະປະເລີຍເຫາະຂຶ້ນກາບພະພຸດທະເຈົ້າ ແລະເຫາະຂຶ້ນເຖິງເຈັດຄັ້ງຊົ່ວລຳຕານ. ເຫາະຂຶ້ນແລ້ວລົງມາກາບ ແລ້ວກໍກ່າວວ່າ ນັດຖິເມສະລະນັງອັນຍັງ ພຸດໂທເມສະລະນັງວະລັງ ກໍຄືສະລະນະອື່ນຂອງຂ້າພະເຈົ້ານີ້ບໍ່ມີ ມີແຕ່ພະພຸດທະເຈົ້າ ພະທຳມະເຈົ້າ ພະສັງຄະເຈົ້າເປັນທີ່ເພິ່ງ. ຂ້າພະເຈົ້າຂໍນັບຖືພະພຸດທະເຈົ້າ ພະທຳມະເຈົ້າ ພະສັງຄະເຈົ້າເປັນທີ່ເພິ່ງຕະຫຼອດຊີວິດ. ປະກາດຕົວເອງນັບຖືພະພຸດທະເຈົ້າເປັນສາສະດາ. ເມື່ອຊາວເມືອງເຫັນດັ່ງນັ້ນແລ້ວ ກໍເລີຍກົ້ມກາບພະສຳມາສຳພຸດທະເຈົ້າຢ່າງສະໜິດໃຈ. ຫຼັງຈາກນັ້ນແລ້ວກໍພະສຳມາສຳພຸດທະເຈົ້າຮູ້ວ່າຊົນທັງຫຼາຍມີຈິດເຫຼື້ອມໃສໃນພະອົງແລ້ວ ພະອົງກໍຊົງກ່າວທຳມະເທດສະໜາ ຄືເທດ ເອີ້ນວ່າອະນຸປຸບພິກະຖາ ຄືທານະກະຖາ ສີລະກະຖາ ສັກກະຄາຖາ ແລ້ວກະເນກຂຳມະນິສັງສະກະຖາ ກາມາທີນະວະກະຖາ ແລະ ຫຼັງຈາກນັ້ນເພິ່ນຈົບເທດ ເອີ້ນວ່າອະນຸປຸບພິກະຖາຫ້າແລ້ວ ພະອົງກໍຊົງຍົກຈິດ ຮູ້ວ່າຈິດຂອງປຸຖຸຊົນນີ້ຂຶ້ນສູງ ຂຶ້ນສູງແລ້ວ ພະອົງກໍຊົງສະຫຼຸບລົງທີ່ອະລິຍະສັດສີ່ ທຸກ ສະມຸໄທ ນິໂຣດ ມັກ. ຫຼັງຈາກນັ້ນຊົນທັງຫຼາຍກໍໄດ້ບັນລຸທຳເຖິງ 110,000 ຄົນ ແລ້ວກໍເພິ່ນວ່າອີກ 10,000 ເຮັດຫຍັງ? ໃນຕຳລາພຸດທະສາສະໜາເຮົາ ໃນເຖລະວາດເຮົາວ່າ ອີກ 10,000 ນະ ນັບຖືເປັນ ເອີ້ນວ່ານັບຖືພະລັດຕະນະໄຕເປັນທີ່ເພິ່ງ ບໍ່ໄດ້ບັນລຸທຳ ແຕ່ວ່າຂໍນັບຖືພະພຸດ ພະທຳ ພະສົງເປັນທີ່ເພິ່ງ ມີສິນຫ້າ ຮັກສາສິນຫ້າຕະຫຼອດຊີວິດ. ແຕ່ວ່າໃນມະຫາຍານເຂົາວ່າ ອີກ 10,000 ນະ ປາດຖະໜາໂພທິຍານ ກໍຄືຕັ້ງຄວາມປາດຖະໜາເປັນພະສຳມາສຳພຸດທະເຈົ້າໃນອະນາຄົດ 10,000. ເຊິ່ງສະຖານທີ່ແຫ່ງນີ້ກໍຕໍ່ມາກໍໄດ້ເປັນອາຮາມ ສັງຄາຮາມໃຫຍ່. ຫຼັງຈາກນັ້ນມາກໍປ່ຽນຍຸກມາ ອາຮາມນີ້ເປັນ ເອີ້ນວ່າອາຮາມຂອງມະຫາຍານ ເອີ້ນວ່າສຳນັກໂຍຄາວະຈາລະພູມິສາດ ຫຼືວ່າສຳນັກຈິດຕະມະຕາສະຄູນ ເປັນສຳນັກທີ່ສອນໃນເລື່ອງຈິດ ຈິດຢ່າງດຽວ. ໃນປີ ພ.ສ. 1173 ພະຊວນຈາງມາຈາກປະເທດຈີນ ກໍເດີນທາງມາ ແລ້ວກໍມາຮຽນນຳອາຈານຄົນໜຶ່ງ ຊຶ່ງເປັນຄົນອິນເດຍ ຊຶ່ງສຳນັກນີ້ສອນໃນເລື່ອງຂອງຈິດ. ລາວກໍມາຮຽນຢູ່ນີ້ ມາໃຊ້ຊີວິດຢູ່ນີ້ ແລ້ວກໍບັນທຶກໄວ້ໃຫ້ຊົນທັງຫຼາຍໄດ້ຮູ້ວ່າສະຖານທີ່ເປັນສັງຄາຮາມ ເປັນວັດ ເປັນອາຮາມ ເປັນສຳນັກສົງ ແລ້ວກໍເປັນໂຮງຮຽນສົງຢູ່ນີ້. ກໍຫຼັງຈາກອັນສາສະໜາພຸດເສື່ອມຈາກອິນເດຍໃນປີ ພ.ສ. 1700 ກໍເຮັດໃຫ້ແຖວນີ້ເອີ້ນວ່າເຂົາທຸບແຕກເບິດ ແລ້ວກໍຍັງເຫຼືອແຕ່ເຮົາເຫັນໃນສະຖານທີ່ນີ້ ກໍຄືພະພຸດທະຮູບຖືກທຸບ ພຸດທະຮູບຖືກທຸບ ກໍຍັງເຫຼືອໃຫ້ເຮົາເຫັນ ເຮົາໄດ້ກາບເທົ່ານີ້ນະ. ກໍມື້ນີ້ກໍໄດ້ພາຍາດໂຍມເຂົ້າມາທ່ຽວມາຊົມມາເບິ່ງສະຖານທີ່ ຜູ້ໃດມາເມືອງລາຊະຄຶກ ຢາກມາສະຖານທີ່ນີ້ກໍສາມາດແວະເຂົ້າມາໄດ້ເນາະ ເຊິ່ງໃກ້ກັບວັດໄທລັດທິວັນ ສວນຕານນົກ ສະຖານທີ່ກໍສຳຄັນນະ.